ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ, ທັກທາຍສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະກະສະຫວັດດີພໍ່ແມ່ພີ່ນ້ອງຝັ່ງໄທກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍ. ມື້ນີ້ບ່າວບົວກະວ່າງໆແດ່ພີ່ນ້ອງເນາະ, ມື້ນີ້ກະມາອັບເດດວິຖີຊີວິດຂອງຕົວເອງເນາະພີ່ນ້ອງເນາະ. ຫຼັງຈາກທີ່ບ່າວບົວກະບໍ່ພໍໄດ້ຖ່າຍຄລິບພີ່ນ້ອງເອີຍ. ຊ່ວງນີ້ກະບໍ່ໄດ້ໄປຫາຖ່າຍຄລິບນ້ອງເວີຍ, ມີແຕ່ມື້ວານນີ້ເນາະ ນ້ອງເວີຍເພິ່ນມາຫາບ່າວບົວເນາະພີ່ນ້ອງເນາະ, ເພິ່ນມາກັນຂອບເສີມຫຼໍ່ໜ້ອຍໜຶ່ງພີ່ນ້ອງເອີຍ. ຕອນບ່າວບົວຊິໄດ້ປິດຮ້ານເນາະ, ມື້ນີ້ກະທາງບ່າວບົວກະບໍ່ມີລູກຄ້າເນາະພີ່ນ້ອງເນາະ, ມື້ນີ້ກະໄດ້ ກະເລີຍຢູ່ນັ່ງຫຼິ້ນເນາະພີ່ນ້ອງເນາະ. ຈັກຊິເຮັດອີ່ຫຍັງພີ່ນ້ອງເນາະ, ນີ້ກະໄດ້ ບັນຍາກາດກະດີດີເດີພີ່ນ້ອງເອີຍ ມື້ນີ້ເນາະ. ມື້ນີ້ກະໄດ້ແດດແຮງເນາະ, ນີ້ເຫັນບໍ່ ບັນຍາກາດຕອນເຊົ້າໆ ພີ່ນ້ອງເອີຍເນາະ. ນີ້ກະບ່າວບົວກະຄິດວ່າຊ່ວງນີ້ກະເປັນຊ່ວງເວລາ 8 ໂມງ ຊິເຂົ້າ 9 ໂມງແລ້ວພີ່ນ້ອງເອີຍ. ທາງບ່າວບົວກະອັບເດດໃຫ້ພໍ່ແມ່ພີ່ນ້ອງຈັກເລັກຈັກໜ້ອຍເນາະ, ໃຫ້ດູບັນຍາກາດແບບບ້ານໆເນາະ ພື້ນບ້ານເຮົາເນາະພີ່ນ້ອງເນາະ. ນີ້ເຫັນບໍ່ ນີ້ບັນຍາກາດເນາະພີ່ນ້ອງເນາະ, ກະຄືຊ່າງບົວກະຢູ່ບ້ານນອກບ້ານນາເນາະພີ່ນ້ອງເນາະ, ກະມັນກະງຽບເຫງົາແດ່ຈັກໜ້ອຍພີ່ນ້ອງເອີຍເນາະ. ເຫັນບໍ່ ນີ້ກະຄືເສັ້ນທາງຊອຍເຂົ້າໝູ່ບ້ານເນາະພີ່ນ້ອງເນາະ. ນີ້ກະມາອັບເດດນະພີ່ນ້ອງ, ມາອັບເດດຕົ້ນໄມ້ ຫຼືວ່າຕົ້ນມະມ່ວງຂອງບ່າວບົວເນາະ, ໃກ້ຊິໃຫຍ່ແລ້ວເດ້ພີ່ນ້ອງເອີຍ. ເອົາ ພີ່ນ້ອງຜູ້ໃດຮູ້ແບບວ່າໃຫ້ຕົ້ນໄມ້ນີ້ມັນໃຫຍ່ໄວຫັ້ນນະ ຫຼືວ່າຕົ້ນມະມ່ວງໃຫ້ມັນໃຫຍ່ໄວ ເຮົາຊິໃສ່ຫຍັງພີ່ນ້ອງເອີຍ? ເພາະວ່າໃສ່ຝຸ່ນແລ້ວ ບ່າວບົວກະໃສ່ຝຸ່ນເນາະ, ໃສ່ຝຸ່ນຂີ້ເລື່ອຍເນາະພີ່ນ້ອງເນາະ ຫຼືວ່າຂີ້ໄມ້ເນາະ. ເຫັນບໍ່ພີ່ນ້ອງ ບ່າວບົວກະພະຍາຍາມລົດຕະຫຼອດ ຫຼືວ່າຫົດມັນຕະຫຼອດເນາະ ເພື່ອໃຫ້ມັນໃຫຍ່ໄວນະພີ່ນ້ອງເນາະ. ເພາະວ່າບ່າວບົວຢາກໄດ້ສູງສ່ຳພີ້ເນາະ, ສູງແລ້ວບ່າວບົວຊິຕັດງ່າມັນໃຫ້ມັນແຕກອອກເນາະ, ຕັດແລ້ວກະໃຫ້ມັນມີຮົ່ມຫັ້ນນະພີ່ນ້ອງ ເອົາງ່າຍເນາະ, ໃຫ້ມີຮົ່ມເພື່ອລູກຄ້າເພິ່ນມາໃຊ້ບໍລິການນັ້ນນີ້ ກະນັ່ງນອນໃນຫັ້ນແຫຼະພີ່ນ້ອງເນາະ, ໃຫ້ມັນເຢັນນະພີ່ນ້ອງເນາະ. ໃນຮ້ານກະປະມານນີ້ພີ່ນ້ອງ ນີ້ລາຄາຕັດຜົມກະຊິປະມານນີ້ເນາະ, ກະບໍ່ແພງເນາະພີ່ນ້ອງ, ຢູ່ບ້ານເຮົາກະ 20-30 ບາດນີ້ແຫຼະ, ຖືກໆເນາະພີ່ນ້ອງເນາະ. ຮ້ານຊ່າງບົວ ສະໄຕຊ່າງບົວເອງເນາະພີ່ນ້ອງ. ມື້ນີ້ກະໄດ້ ມື້ນີ້ກະມື້ວັນທີ 2 ທັນວາພີ່ນ້ອງ, ເປັນມື້ທີ່ສຳຄັນເນາະ ສຳລັບຊາດລາວເຮົາພີ່ນ້ອງເອີຍ. ກະລູກຄ້າກະບໍ່ຄ່ອຍຫຼາຍພີ່ນ້ອງເນາະ, ພັກຜ່ອນ ຜູ້ໃດກະພັກຜ່ອນເນາະ. ມີແຕ່ທາງບ່າວບົວກະບໍ່ໄດ້ພັກຜ່ອນພີ່ນ້ອງ, ມື້ນີ້ເປີດ ບໍ່ຮູ້ວັນສອກວັນສິນນະ, ບ່າວບົວເປີດເບິດນະພີ່ນ້ອງເອີຍ. ບໍ່ໄດ້ສົນເນາະ ຊິວັນຫຍັງກະແລ້ວແຕ່ພີ່ນ້ອງເອີຍ, ຂໍແຄ່ເຮົາມີເງິນພີ່ນ້ອງເອີຍ, ແມ່ນບໍ່ພີ່ນ້ອງເນາະ. ສຳລັບບ່າວບົວເປັນຄົນແບບງ່າຍເນາະພີ່ນ້ອງເນາະ, ຊິວັນຫຍັງກະແລ້ວແຕ່ ຂໍແຄ່ເງິນເຂົ້າກະເປົາ ເອົາງ່າຍໆພີ່ນ້ອງເອີຍ. ໂອ້ ເກືອບລູກຄ້າເປີດເນາະ. ພັດລົມບ່າວບົວກະມັນບໍ່ໝຸນແຫຼະພີ່ນ້ອງ, ມັນບໍ່ຮູ້ເປັນແນວໃດເນາະ. ມັນເສຍແລ້ວ ມັນເພບໍ ຈັ່ງໃດ. ເປັນຮ້ານເສີມສວຍນະພີ່ນ້ອງເນາະ ຮ້ານສະຜົມອັນນີ້ເນາະ ຍືດຜົມກໍໄດ້ເບິດນະພີ່ນ້ອງເນາະ ຮ້ານບ່າວບົວຍືດໄດ້ເບິດ ອົບໄອນົງໄອນ້ຳພີ່ນ້ອງເນາະ ຍືດໄດ້ທຸກຢ່າງ ບໍລິການດີພີ່ນ້ອງເອີຍ ວ່າຊັ້ນ. ອັນນີ້ກໍນ້ຳກັອກນະພີ່ນ້ອງເນາະ ໃນໃຈກໍຢາກໄດ້ນ້ຳແທັງນ້ຳພີ່ນ້ອງເອີຍ ແທັງນ້ຳໃຫຍ່ໆ ເອົາໄວ້ຢູ່ເທິງເນາະ ແລ້ວເຮົາຢາກໃສ່ເຮົາເປີດລົງເນາະ ມັນຈັ່ງສະດວກສະບາຍພີ່ນ້ອງເອີຍ. ເອົາ ທາງບ່າວບົວກະຊິໄດ້ເດີນສາຍນີ້ແຫຼະ ເນື່ອງຈາກເຮົາມັນກະບໍ່ເໝາະໃນການເປັນສາຍບຸນພີ່ນ້ອງເອີຍ ເໝາະໃນສາຍນີ້ ບ່າວບົວກະຊິໄດ້ເດີນສາຍນີ້ເນາະ. ບ່າວບົວໄດ້ທົບທວນຕົວເອງແລ້ວເນາະພີ່ນ້ອງເອີຍ ໄດ້ທົບທວນຕົວເອງແລ້ວວ່າມັນເປັນແນວໃດເນາະ ທີ່ຜ່ານມາມັນເໝາະບໍ່ພີ່ນ້ອງເອີຍ. ມັນຮູ້ສຶກວ່າມັນບໍ່ເໝາະເນາະພີ່ນ້ອງເນາະ ແລ້ວກະເມື່ອຍເນາະ ແຕ່ວ່າອາຊີບນີ້ມັນກະເມື່ອຍ ແຕ່ວ່າກະສູ້ເນາະ ມັນໄດ້ບໍ່ຫຼາຍ ແຕ່ວ່າກະໄດ້ເງິນພີ່ນ້ອງເອີຍ ມື້ລະນິດມື້ລະໜ້ອຍກະໄດ້ພີ່ນ້ອງເອີຍເນາະ. ມື້ນີ້ກະໄດ້ເນາະພີ່ນ້ອງເອີຍ ກະມາອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງຫັ້ນແຫຼະເນາະ ມື້ນີ້ກະໄດ້ ກະບໍ່ໄດ້ເຮັດອີ່ຫຍັງດອກ ຫຼາຍຄູ່ຫຼາຍຄົນກະວ່າ ຖ່າຍໂລດເນາະ ເພິ່ນກະຊິໃຫ້ກຳລັງໃຈ ກົດໄລກົດແຊໃຫ້ພີ່ນ້ອງເອີຍ ບ່າວບົວກະຂອບຄຸນຫຼາຍໆເດີເນາະພີ່ນ້ອງເນາະ. ປັດກວາດເນາະ ມື້ນີ້ຮູ້ສຶກວ່າລຽວໆ ພີ່ນ້ອງເອີຍ ງຽບເນາະ ກະຫຼາຍຄູ່ຫຼາຍຄົນກະຄືຊິ ຄືບ່າວບົວເນາະພີ່ນ້ອງເນາະ ເວລາອັນນ່າເຮົາເປີດຮ້ານມາເນາະ ຄັນວ່າບໍ່ມີລູກຄ້າກະຄືບໍ່ມີເລີຍພີ່ນ້ອງເອີຍ ບໍ່ຊື້ແຫຼະ ເຂົາເຈົ້າມາຂາຍຕະຫຼາດນ້ອຍພີ່ນ້ອງ ຫຼາຍອີ່ຫຼີເດ້ພີ່ນ້ອງ ສອງສາມຄັນນະ ເຂົາເຈົ້າມາເນາະ ຂາຍຕະຫຼາດນ້ອຍ. ເມື່ອຍກັບຊີວິດພີ່ນ້ອງເອີຍ ບໍ່ມີລູກຄ້າກະເມື່ອຍ ມີລູກຄ້າກະເມື່ອຍພີ່ນ້ອງເອີຍເນາະ ຊີວິດຄົນເຮົາພີ່ນ້ອງເອີຍ ເນາະ ຈັກຊິວ່າແນວໃດພີ່ນ້ອງເນາະ ບ່າວບົວກະໄດ້ ເອົ້າ ກະຈັ່ງໃດກະສູ້ໆຕໍ່ໄປຫັ້ນແຫຼະ ບ່າວບົວກະສູ້ເພື່ອຄອບຄົວເນາະພີ່ນ້ອງເນາະ. ທາງນັ້ນກະມາແຕ່ຕະຫຼາດເນາະພີ່ນ້ອງເນາະ ຕະຫຼາດກະໃກ້ໆນີ້ແຫຼະພີ່ນ້ອງເອີຍ ຂ້າມອັນນີ້ປາໜ້ອຍໜຶ່ງ ບໍ່ຮອດແມັດຊ້ຳນະ ແມ່ນຕະຫຼາດໂລດ. ເຂົາເຈົ້າຊື້ອັນນັ້ນນະພີ່ນ້ອງເນາະ. ສ່ວນຫຼາຍນີ້ ສະໄໝນີ້ນີ້ບໍ່ຕ້ອງໄປຫາອາຫານ ໄປຫາເງິນກໍພໍພີ່ນ້ອງ ເພາະວ່າອາຫານນີ້ເຂົາເຈົ້າມາສົ່ງໃຫ້ເຮົາຢູ່ແລ້ວເນາະ ເຂົາເຈົ້າມາຂາຍເນາະພີ່ນ້ອງເນາະ ມີແຕ່ຫາເງິນຢ່າງດຽວພີ່ນ້ອງ ຫາເງິນແລ້ວກໍຊື້ເນາະ. ໄປໃສ? ເຮັດເລື່ອງວຽກມິນກະ ນັ້ນແຫຼະ ເຈົ້າຢູ່ ເຈົ້າຕ່າງຫາກ. ສະຫວັດດີ FC ແດ່. ສະບາຍດີ. ແມ່ນຫຍັງ? ບາຍດາວິດ ຕອນໄປອາກປັນມານຳ ໃຫ້ຖ້ວຍບໍ່ນີ້? ນີ້ປະນີ້ ປະໄວ້ຫັ້ນແຫຼະ. ເອົາໄວ້ເກັບໄວ້ດີໆ ເພາະວ່າເງິນເຂົາເຈົ້າຝາກມາພີ່ນ້ອງເອີຍ ເງິນເຂົາເຈົ້າຝາກມາ ພີ່ນ້ອງນັ້ນແຫຼະເນາະ ເຂົາເຈົ້າຝາກມາ ມາບວກ ມັນໂຕດເລີຍ ຕົວຫຼັງນັ້ນມັນມີເງິນຈ່າຍ. າ ກະໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ບ່າວບົວກະຖ່າຍອັບເດດວິຖີຊີວິດຂອງບ່າວບົວຈັກເລັກຈັກໜ້ອຍໃຫ້ພໍ່ແມ່ພີ່ນ້ອງ FC ເພື່ອໃຫ້ພໍ່ແມ່ພີ່ນ້ອງ FC ຈື່ບ່າວບົວເນາະພີ່ນ້ອງເນາະ. ເອົາ ພີ່ນ້ອງເນາະ ບ່າວບົວກະຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ. ກ່ອນອື່ນກໍຢ່າລືມຝາກກົດໄລກົດຕິດຕາມໃຫ້ບ່າວບົວແດ່ເດີພໍ່ແມ່ພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວບົວເຮັດຄລິບຕໍ່ໆໄປພີ່ນ້ອງເອີຍ. ເອົາ ສຳລັບຄລິບນີ້ບ່າວບົວກະຊິຂໍກ່າວຄຳວ່າ ສະບາຍດີພີ່ນ້ອງເນາະ.